ສະບາຍດີ. ມື້ນີ້ເຮົາຊິພາໄປເບິ່ງການເຈາະນ້ຳບາດານ, ໄປເບິ່ງຂັ້ນຕອນເລັກໆນ້ອຍໆມັນເນາະ, ວິທີຕິດຕັ້ງ ວິທີເຈາະ ເບິ່ງໜ້ອຍໜຶ່ງຊະມື້ນີ້. ມື້ໜ້າຊິເຮັດຄລິບຍາວໆໃນການເຈາະໃຫ້ເບິ່ງ. ມື້ນີ້ເອົາເລັກໆນ້ອຍໆກ່ອນເນາະ. ເບິ່ງກັນເລີຍ. ອັນນີ້ກໍແມ່ນເຄື່ອງເຈາະນ້ຳບາດານເນາະ. ມີແຕ່ຂີ້ຕົມຈັກໜ້ອຍ. ຂີ້ຕົມກໍຍັງໃໝ່ໆຢູ່ເດ້ນີ້. ສະພາບເປັນແບບນີ້ເນາະ. ຕ້ອງມາຕິດຕັ້ງປະມານນີ້ລະ. ນີ້ກໍອຸປະກອນການສຽມ. ເອົາສະຖານທີ່ຈອຍເນາະ, ຕິດຕັ້ງເຄື່ອງຮຽບຮ້ອຍ, ລໍຖ້າເຈາະບັດນີ້. ບໍ່ໄດ້ຖ່າຍຕອນຕິດຕັ້ງເຄື່ອງໃຫ້ເບິ່ງເນາະ, ມື້ໜ້າ ມີເວລາຖ່າຍ. ຄາແຕ່ເຮັດວຽກ ເລີຍບໍ່ມີເວລາຖ່າຍຕອນຕິດຕັ້ງ. ຕິດຕັ້ງແລ້ວເນາະ, ສະພາບເປັນແບບນີ້ບາດນີ້. ຫຼັງຈາກຕັ້ງເຄື່ອງແລ້ວເນາະ, ຖ້າເຈາະບາດນີ້. ດຽວຊິພາໄປເບິ່ງຂັ້ນຕອນໃນການເຈາະເນາະ, ວ່າເຮັດວິທີໃດ ເຮັດແບບໃດເນາະ. ໄປເບິ່ງກັນເລີຍ. ເອົາ ສຳລັບຄລິບນີ້ກະເອົາໄວ້ສ່ຳນີ້ກ່ອນເນາະ. ຄລິບໜ້າຈະມາເບິ່ງຂັ້ນຕອນລະອຽດ ແຕ່ລະຂັ້ນຕອນໃນການເຈາະນ້ຳບາດານ. ຂອບໃຈເດີ ສຳລັບຄົນທີ່ກົດຕິດຕາມ, ກົດໄລ, ກົດ Subscribe ໃຫ້.